ສະບາຍດີສ່ຽວພັນ ສ່ຽວທອງໄຊ ສ່ຽວທອງໄຊ ແລ້ວກໍຊຸມບຸນສີ ແລ້ວກໍບຸນລ້ຽງ. ເປັນໃດລະຍາມນີ້ ພັກແລ້ງແລ້ວ ຕໍ່ໄປນີ້ ອັນບັນດາໝູ່ໄປເຮັດຫຍັງລະນໍ ຍາມນີ້ນໍ? ອັນນີ້ແມ່ນຢາກບໍ່ເຫັນດຽວແລ້ວເນາະ ດົນເຕີບແລ້ວ ໄປຊອກຫາ. ດຽວນີ້ພັກວຽກພະນັກງານບຳນານ ບໍ່ໄດ້ໄປປະຈຳການແລ້ວ ກໍຊອກຢູ່ຫາກິນ ພັດທະນາຄອບຄົວ ແນວໃດມັນຊິຮັ່ງຊິມີລະຕິ ບັດນີ້ນະ. ອໍ ພະນັກງານເຮົາລະແມ່ນໄດ້ພັກຜ່ອນແລ້ວເນາະ ຕໍ່ໄປນີ້ບໍ່ໄດ້ໄປການແລ້ວເດີ ສ່ຽວເດີ. ເຮັດແນວໃດກໍມີເວລາກໍມາຢາມກັນເດ້ ກັນລະແມ່ນອັນຕໍ່ໄປນີ້ກໍບໍ່ມີວຽກໃຫ້ເລີຍແຫຼະ ພັກບຳນານແລ້ວກໍຊອກຢູ່ຫາກິນແລ້ວເນາະ. ພັດທະນາຄອບຄົວຄືວ່າຫັ້ນແຫຼະ ຜ່ານມາໄປການຕະຫຼອດ ບໍ່ໄດ້ພັດທະນາຄອບຄົວເນາະ. ບັດນີ້ແຕ່ນີ້ຕໍ່ໄປແມ່ນໄທເຮົານີ້ຈະໄດ້ພັດທະນາຄອບຄົວແລ້ວ ແນວໃດມັນຊິດີເນາະ. ພັດທະນາຄອບຄົວມັນມີສອງຢ່າງເນາະ ມີສອງເຈີເນາະ. ອັນທີໜຶ່ງລະແມ່ນຊອກເງິນຫາຄຳ ຊື້ໄຮ່ຊື້ນາໃຫ້ກວ້າງ ຊື້ເມຍມາໃຫ້ຫຼາຍເນາະ. ເກີດລູກເກີດຫຼານໃຫ້ມັນໝົດທົ່ວບ້ານທົ່ວເມືອງແມ່ນ ທັງພາກເໜືອພາກໃຕ້ກໍແມ່ນລູກຫຼານເຮົາໝົດ. ນັ້ນລະແມ່ນພັດທະນາຄອບຄົວເນາະ. ລະແມ່ນມີເງິນມີຄຳກໍໄດ້ໄປຊື້ໄຮ່ຊື້ນາ ແລ້ວກໍຊອກຢູ່ຫາກິນ ລ້ຽງລູກລ້ຽງເມຍ ເມຍໃຫຍ່ເມຍນ້ອຍກໍໃຫ້ມັນມີຫັ້ນແຫຼະເນາະ. ໄປໃສມາໃສກໍແມ່ນຄອບຄົວເຮົາໝົດ ຮອດກໍແລ້ວກໍໄດ້ຢູ່ໄດ້ກິນນຳລູກນຳຫຼານ. ແນວນັ້ນເດີສ່ຽວເດີ ເພິ່ນຈັ່ງວ່າພັດທະນາຄອບຄົວເນາະ. ຄັນວ່າໂຕມາຢູ່ລ້ານອນກິນບໍ່ໄດ້ໃດເນາະ. ອັນນີ້ເພິ່ນວ່າ ຍາມນັ້ນເພິ່ນວ່າ ຖ້າເຮົາໄປການນີ້ມັນບໍ່ໄດ້ມາພັດທະນາຄອບຄົວເດ້ ເຮັດຫຍັງກໍບໍ່ໄດ້. ດຽວນີ້ໄດ້ພັກແລ້ວ ໄດ້ພັດທະນາຄອບຄົວແລ້ວ ຊື້ລູກຊື້ເມຍມາຫຼາຍ ຂະຫຍາຍລູກຫຼານໃຫ້ຫຼາຍເນາະ. ອັນນັ້ນຈຶ່ງແມ່ນພັດທະນາຄອບຄົວ. ຄັນເຮົາມີເງິນມີຄຳ ແລ້ວແມ່ນເຮົາຕ້ອງໄດ້ຊື້ໄຮ່ຊື້ນາ ແລ້ວກໍເຮັດແນວໃດກໍຈະເຮັດຫັ້ນແຫຼະເນາະ. ແນວໃດມັນຈະຮັ່ງແລ້ວຈະມີເນາະ. ຮັ່ງແນວໃດ ຮັ່ງລູກຮັ່ງເມຍ ຮັ່ງເງິນຮັ່ງຄຳເນາະ. ເຫັນບໍ່ສ່ຽວ? ແລ້ວແມ່ນອັນນັ້ນເພິ່ນຈຶ່ງວ່າຮັ່ງເນາະ. ບັດນີ້ຜູ້ລັກລະແມ່ນເພິ່ນຊື້ງົວຊື້ຄວາຍມາລ້ຽງ ຊື້ໄຮ່ຊື້ນາໃຫ້ຫຼາຍ ແລ້ວກໍຊື້ ມີເງິນມີຄຳຫຼາຍ ກໍຊື້ລູກຊື້ເມຍໃຫ້ຫຼາຍ ເອົາມາແມ່ນພັດທະນາຄອບຄົວໃຫ້ລູກຫຼານຫຼາຍຄົນ. ນັ້ນນະ ບັດນີ້ອ້າຍຊາລະແມ່ນມີເງິນຫຼາຍລະໄປຊື້ລົດ ແມ່ນບໍ່? ບັດເຮົາຊື້ເມຍມາລະ ຂີ່ຍາມເລີ ຄັກຍາມນັ້ນ ຄວ່ຳຍາມເລີ ມ່ວນຍາມນັ້ນເນາະ. ບັດນີ້ຄັນວ່າເຮົາພັດທະນາຄອບຄົວລະໄປຊື້ລົດມາແລ່ນ ລົດມັນອັນນັ້ນບໍ່ແມ່ນສ່ຽວເຮົາເດ້ຫັ້ນ. ລົດບໍ່ໄດ້ແມ່ນສ່ຽວເຮົາໄດ້ນະ ຄວ່ຳຍາມເລີ ຕາຍຍາມນັ້ນສ່ຽວເອີຍ. ຄັນເຮົາຊື້ລູກຊື້ເມຍຫຼາຍມາແລ້ວ ຂີ່ຍາມເລີ ຄັກຍາມນັ້ນ ຂີ່ແຮງ ແຮງຂີ່ກໍແຮງມ່ວນຫັ້ນແຫຼະສ່ຽວ. ແນວໃດມັນຈະຄັກ ມັນກໍຕ້ອງເຮັດແນວຕາມຄວາມຈິງເດ້ ບໍ່ແມ່ນໂຄສະນາເດ້ ບໍ່ແມ່ນຕົວະເດ້ສ່ຽວເດ້. ອັນນີ້ນະ ແລ້ວແມ່ນຍາມນີ້ເຮົາບໍ່ໄດ້ປະກາດ ແລ້ວກໍພັດທະນາຄອບຄົວແມ່ນເຮັດແນວໃດ ກໍຄືດັ່ງເຮົາໄດ້ເວົ້າມາຫັ້ນແຫຼະເຈົ້າເນາະ. ແນວມັນຈະຮັ່ງຈະມີ ມີໄຮ່ມີນາ ຊື້ໄຮ່ຊື້ນາເນາະ ຊື້ລູກຊື້ເມຍໃຫ້ຫຼາຍເນາະ ເພື່ອລ້ຽງຕົນເອງໃນອະນາຄົດນັ້ນໃດ. ຖ້າຜູ້ໃດມີເງິນຫຼາຍແລ້ວໄປຊື້ລົດຊື້ລາງ ໂອ້ ເຖົ້າສ່ຳໄທເຮົານີ້ລະແມ່ນຊື້ລົດຊື້ລາງມາຂີ່ລະແມ່ນ ນັ້ນແຫຼະເພິ່ນວ່າຊອກຫາຕາຍ. ນັ້ນແຫຼະ ຊອກຫາຕາຍນະສ່ຽວເອີຍ ບໍ່ຈຳເປັນເຮັດນັ້ນນະ. ມີເງິນຫຼາຍຊື້ລູກຊື້ເມຍໃຫ້ຫຼາຍ ມີໄຮ່ມີນາກວ້າງ ໄປບ້ານໃຕ້ກໍໄດ້ກິນເຂົ້າ ໄປບ້ານເໜືອກໍໄດ້ກິນປາ. ນັ້ນແມ່ນລູກຫຼານເຮົານັ້ນນະ. ອັນນັ້ນແຫຼະ ແລະຢາກວ່າແນວນັ້ນສ່ຽວເອີຍ. ນີ້ແຫຼະມັນຈະຮັ່ງຈະມີກໍເຮັດແດ່ເດີ. ນີ້ມັນຈະໄດ້ຢູ່ໄດ້ກິນຫັ້ນນະ. ຊື້ລົດນີ້ໄປກໍແລ້ວກໍມື່ນເດ້ ທັງມື່ນທັງເປື້ອນ ເປັນບວກເປັນຕົມ ໄປກໍແລ້ວກໍໄປບໍ່ໄດ້. ຊອກຢູ່ຫາກິນກໍ ເຮົາຜູ້ເຖົ້າແລ້ວ ບັນຊາລົດກໍບໍ່ທ່ຽງເນາະ. ແລ້ວມັນຊື້ລູກຊື້ເມຍມາແລ້ວມັນຂີ່ຍາມເລີຄັກຍາມນັ້ນໄດ໋ສ່ຽວເດ້ ແມ່ນບໍ່? ຄັນໂຕໄປຊື້ລົດແລ້ວມັນລົດຄວ່ຳຍາມເລີລະຕາຍເລີຍ. ທົ່ານັ້ນແຫຼະ. ຢາກວ່ານັ້ນເດີສ່ຽວເດີ ມີຫຍັງກໍມັນຊິດີຫັ້ນນະ ກໍບອກໃຫ້ແດ່ ແລ້ວກໍນີ້ແຫຼະ ມັນຊິຄັກຊິມ່ວນຫັ້ນກໍເຮັດຊະເຖາະ ເພາະວ່າອາຍຸຂອງຄົນມັນກໍມີແຕ່ມື້ຢູ່ ບໍ່ມີມື້ຕາຍສ່ຽວເອີຍ. ແລ້ວແມ່ນສິ່ງທີ່ບໍ່ດີບໍ່ຕ້ອງເຮັດເນາະ. ອັນຄົນຊ້າອັນໄປຊື້ລົດນະ ເຖົ້າແລ້ວໄປຊື້ລົດມາຂີ່ເນາະ ຊື້ລົດມາຂີ່ ຂັບລົດກໍບໍ່ທົນບໍ່ທ່ຽງລະ ລົດຄວ້ຳຢ່າເລີຍຕາຍຍາມນັ້ນໃດ໋. ບໍ່ຄືເອົາລູກເອົາເມຍລະ ແຮ່ງຄວ້ຳແຮ່ງມ່ວນເດ້ ແຮ່ງຂີ່ແຮ່ງຄັກໄດ໋ສ່ຽວເດ້. ແລ້ວມັນຕ້ອງຮູ້ແນວນັ້ນເດ້ສ່ຽວເດ້. ຍາມນີ້ມີຫຍັງກໍຕ້ອງມາຢາມເຮົາເດ້ ເພາະວ່າພັກໄປແລ້ວບໍ່ໄດ້ຍິນຂ່າວເຂົາວ່າຕົວໄປຢູ່ບ້ານເຮັດຫຍັງເດ້. ບໍ່ແມ່ນໄປປະຈຳການຢູ່ໂຄງການອັນເຫຼົ່າລະຫວາ ຫຼືວ່າແນວໃດ? ເຮັດຫຍັງກໍ ມີຫຍັງກໍຂ່າວໆໃຫ້ຮູ້ເດ້ສ່ຽວເອີຍ. ຮັກແພງກັນເດ້. ຄືມື້ນັ້ນເຮົາຢູ່ຫ້ອງການສຶກສາ ເຮົາມາຮອດແລ້ວກໍຮ້ອງເພງສູ່ກັນຟັງຫັ້ນແຫຼະເນາະ. ນີ້ແຫຼະມັນຊິມ່ວນ ມັນຊິຊື່ນ ແລ້ວມັນຕ້ອງພ້ອມດຽວ ເຮັດຄືເກົ່າຫັ້ນແຫຼະ. ຮັກແພງກັນເດີສ່ຽວເດີ ຢ່າລືມກັນເດີ. ຂໍຂອບໃຈ ມີຫຍັງຕອບໃຫ້ແດ່. ໂຕມີເງິນຫຼາຍຈະໄປຊື້ລູກຊື້ເມຍບໍ່ ຫຼືວ່າໂຕຈະໄປຊື້ລົດບໍ່ ກໍຄວນຄິດໄດ໋ສ່ຽວເດ້. ອັນນີ້ແມ່ນວ່າແນວນັ້ນແຫຼະສ່ຽວເອີຍ. ຂອບໃຈຫຼາຍໆເດີ.